ແຕ່ຄັນບໍ່ກິນເຫຼົ້າອັນນີ້ນະ ບໍ່ກິນເຫຼົ້າແລ້ວດີ ດີ ດີຄືກັບ ຢາດສາລັດເນາະ ກູນຄລິບທີ່ວ່າໄດ້ຖ່າຍໃຫ້ ແລ້ວເນາະ ເນາະ ຕອນແນມຫັ້ນນະ ຕອນແນມລະຈຸດຊ່ວຍເຫຼືອເນາະ ສະລົງກະມູນໄກ່ ຖືກຢູ່ 1,100,000 ແລ້ວບວດໄດ້ທີ່ກະອັນສະບໍ່ໄດ້ ແລ້ວຮັກສາເລີ ເພາະວ່າເງິນ ຂອບພະຍາມ ເມືອງໃນ ຂອບພະຍາມ ຍົງ ຂອບພະຍາມ ຂອບພະຍາມຍົງທີ່ວ່າຍ່ອຍ ແຕ່ວ່າອັນທີໜຶ່ງ ອັນທີສອງລະແມ່ນ ມີ FC ຢູ່ທາງນະຄອນຫຼວງວຽງຈັນ ເພິ່ນຢາກເອົາສອງພໍ່ລູກນີ້ໄປເຮັດວຽກ ໄປເຮັດວຽກແລ້ວເປັນເງິນເດືອນ ແລ້ວເປັນເງິນເດືອນໃຫ້ກິນ ກິນນຳເພິ່ນ ຢູ່ນຳເພິ່ນ ແລ້ວກະວຽກກະມີແຕ່ວ່າອະນາໄມຫ້ອງເຮືອນທຳມະດາ ແລ້ວກໍມີອັນ ແລ້ວກໍໄປເກືອເປັດ ເກືອປາ ເອົາຫົວອາຫານໄປຫວ່ານໃຫ້ກິນຊັ້ນນະ. ສະບາຍດີ ສະບາຍດີທ່ານຜູ້ຊົມເນາະ ຖືວ່າຄລິບນີ້ກໍເປັນຄລິບທີ່ບ່າວບຸນນຳຈະໄດ້ໄປກິນເຂົ້າຮ່ວມກັບທາງສອງພໍ່ລູກເພິ່ນເນາະ. ຫຼັງຈາກທີ່ບ່າວບຸນນຳໄດ້ເອົາຄລິບລົງໄປ ພີ່ນ້ອງເອີຍເນາະ ກໍຖືວ່າມີຫຼາຍໆຄົນເພິ່ນກໍເປັນຫ່ວງເນາະ ແລ້ວກະມື້ນີ້ມີຂ່າວດີທີ່ສຸດສຳລັບສອງພໍ່ລູກພີ່ນ້ອງ ມີຢູ່ສອງຂໍ້ ສອງຂ່າວດີພີ່ນ້ອງ ນັ້ນກໍຄື ໜຶ່ງ ກໍຖືວ່າມີທາງພໍ່ນາຍອິນທະວົງເນາະ ຢູ່ທາງສະຫະລັດອາເມລິກາ ພີ່ນ້ອງເອີຍ ເພິ່ນສົ່ງເງິນມາຈຳນວນ 100 ຫຼຽນ ພີ່ນ້ອງເນາະ ມາເປັນຂວັນກຳລັງໃຈໃຫ້ທາງສອງພໍ່ລູກ ຖືວ່າບ່າວບຸນນຳກໍຈະໄດ້ອອກໄປຖອນເອົາເນາະ ແຕ່ວ່າມື້ນີ້ກໍຈະໄດ້ໄປບອກເພິ່ນກ່ອນວ່າມີຄົນສົ່ງມາແລ້ວ ມີທາງພໍ່ທາງແມ່ໃຈດີ ທີ່ວ່າເພິ່ນສົ່ງມາແຕ່ສະຫະລັດອາເມລິກາພຸ້ນ ຈຳນວນ 100 ຫຼຽນ ແຕ່ວ່າແບ່ງໃຫ້ບ່າວບຸນນຳເນາະ 50 ຫຼຽນ ພີ່ນ້ອງເອີຍ ແລ້ວກໍໃຫ້ທາງເພິ່ນ 50 ຫຼຽນ ໄດ້ ກໍຖືວ່າອັນນີ້ເປັນນ້ຳຈິດນ້ຳໃຈ ເປັນຂອງຂວັນປີໃໝ່ ໃຫ້ທາງຄອບຄົວບ່າວບຸນນຳ ແລ້ວກໍຄອບຄົວຂອງສອງພໍ່ລູກເນາະ. ຂອບອົກຂອບໃຈທາງພໍ່ນາຍອິນທະວົງເນາະ ທີ່ວ່າເພິ່ນກໍເຄີຍຊ່ວຍເຫຼືອບ່າວບຸນນຳມາໂດຍຕະຫຼອດ ແຕ່ວ່າເພິ່ນກໍຍັງບໍ່ລືມພີ່ນ້ອງ ມາຄັ້ງນີ້ເພິ່ນຢາກຊ່ວຍທາງສອງພໍ່ລູກ ບ່າວບຸນນຳກໍ ໂອ້ ໃຫ້ເພິ່ນໝົດເລີຍເນາະ ເພິ່ນກໍວ່າແບ່ງໃຫ້ລູກເປັນຂອງຂວັນປີໃໝ່ 50 ຫຼຽນ ແລ້ວກໍ 50 ຫຼຽນໃຫ້ທາງສອງພໍ່ລູກຫັ້ນແດ່ ກໍໄດ້ຜູ້ລະລ້ານປາຍເນາະ ລວມເປັນເງິນກີບກໍທັງໝົດ 2 ລ້ານປາຍ ແບ່ງເຄິ່ງກັນກໍໄດ້ຜູ້ລະລ້ານປາຍ ຂອບອົກຂອບໃຈນຳພໍ່ຫຼາຍໆເນາະ. ແລ້ວກະຂ່າວດີອັນທີສອງ ກໍຄືມີທາງ FC ຢູ່ທາງນະຄອນຫຼວງວຽງຈັນ ພີ່ນ້ອງ ເພິ່ນເຫັນແລ້ວກະເຫັນຄລິບອີ່ຫຍັງຕ່າງຈັ່ງຊີ້ແຫຼະ ຢູ່ນີ້ອ້າຍເຟືອງກໍບັງຄັບອີ່ຫຍັງຕ່າງ ບ່າວເຟືອງກໍຄວບຄຸມອີ່ຫຍັງຕ່າງ ສະນັ້ນ ເພິ່ນກໍຢາກໃຫ້ເອົາໄປເຮັດວຽກນຳເພິ່ນ ເພິ່ນກໍເປັນຄອບຄົວຂອງພະນັກງານພີ່ນ້ອງເນາະ ໄປເຮັດວຽກຢູ່ພຸ້ນກໍວຽກອະນາໄມເຮືອນທຳມະດາຊື່ໆ ແລ້ວກໍໄປເກືອເປັດ ເກືອປາພີ່ນ້ອງເນາະ ກໍຖືວ່າເພິ່ນຈະເລີ່ມຕົ້ນເດືອນລະ 2 ລ້ານກີບ ກິນຢູ່ນຳທຸກຢ່າງພີ່ນ້ອງເນາະ. ສະນັ້ນລະກໍເປັນ ໂອ້ຍ ຂອບອົກຂອບໃຈເນາະ ຕອນນີ້ກໍໄດ້ຕິດຕໍ່ຫາແລ້ວ ຫຼັງຈາກເອົາສາວລີລົງໄປນະຄອນຫຼວງວຽງຈັນ ກໍຊິເອົາເພິ່ນໄປນຳພີ່ນ້ອງ ເອົາໄປແລ້ວເອົາໄປສົ່ງ ມອບກັບມືກັບຕົນກັບໂຕເລີຍ ແລ້ວກໍໄດ້ໂອ້ລົມກັນ ແລ້ວກໍຊິທ່ຽວໄປເບິ່ງເພິ່ນ ເພາະວ່າເພິ່ນໄດ້ມາຢູ່ນີ້ແລ້ວກໍເອັນດູຕົນ ຫາໄປເຮັດວຽກຢູ່ໂຮງງານ ຢູ່ສວນກ້ວຍຈີນກໍບໍ່ໄຫວແລ້ວພີ່ນ້ອງ ບ່າວບຸນນຳເບິ່ງລະ ຜູ້ເຖົ້າຜູ້ແກ່ແດ່ເນາະ ຫຼິ້ນກັບເຄມີແດ່ນະ. ມື້ນີ້ພວກເຮົາກໍຊິມີອາຫານ ມີກຸ້ງເນາະ ມີກຸ້ງ ແລ້ວກໍມີທາງປາໝຶກພີ່ນ້ອງເອີຍເນາະ. ໄປລຸຍ ໄປກິນເຂົ້າຮ່ວມ ເຂົາເຈົ້າກໍລະ ຄຳນ້ອຍກໍມາລະ ຄຳນ້ອຍກໍມາກິນເຂົ້າຮ່ວມກັນ ດີໃຈເນາະພີ່ນ້ອງເອີຍ. ໂອ້ຍ ຂອບໃຈພໍ່ແມ່ທັງສອງຄອບຄົວໃຫຍ່ໃນມື້ນີ້ ທີ່ວ່າເປັນຫ່ວງເປັນໃຍ ບ່າວນ້ອຍກໍຈັ່ງຊີ້ແຫຼະພີ່ນ້ອງເອີຍ ເປັນຫ່ວງອີ່ຫຼີພີ່ນ້ອງ. ເບິ່ງອ້າຍນ້ອຍນະ ໂອ້ ຈະໄດ້ໃຈເຄື່ອງກ່ອນ ເຄື່ອງຫັ້ນກະບ່າວເຟືອງໂຕນີ້ ເຄື່ອງໂຕອັນແກັດທີ່ວ່າບ່າວນຳກຽມໄວ້ຊິໄປຊ່ວຍທາງນອກ ກໍໄປຂົນໝົດ ໃຈເອົາໂຕງາມໆໄປໃຫ້ພີ່ນ້ອງ. ໂອ້ຍ ນະຂະພອນເດີ ໄປລູກ ສຸກແລ້ວນະ ບໍ່ສຸກເທື່ອ ບໍ່ ລອງເປີດເບິ່ງດູ ຮ້ອນເດ້ ຈັບເບິ່ງດູ ເບິ່ງ ເອົາ ເບິ່ງ ຈັບເອົາເຂົ້າ ພໍ່ໄປໃສ? ໂອ້ ໂອເຄ ໂອ້ ມື້ນີ້ກິນເຂົ້າຊຸມກັນເດີ ມື້ນີ້ເດີ. ແນ່ ເພິ່ນອົບໜູ ອຶບ ແໜ້ນ ໂອ້ ໃກ້ຈະສຸກລະຕິຊະນີ້. ພໍສຸກແລ້ວປຸງຊະ. ໂອ້ ໂຕຈະປົງບອກເພິ່ນ. ປົງຫວາ ປົງໄໝ? ປົງ ລູກຊິປົງນະ. ອັນນີ້ແຫຼະຈຸດຂໍ້ດີແທ້ ຄັນບໍ່ກິນເຫຼົ້າ ອັນນີ້ນະ ບໍ່ກິນເຫຼົ້າແລ້ວດີ ດີ ດີຄືກັບ ລົມກະມ່ວນ. ລົມກະມ່ວນ ດີກັບຄືຄົນດີຫັ້ນແຫຼະ ວ່າຊັ້ນຊະ. ແຕ່ຄັນກິນເຫຼົ້າເດີ ອາເຢີ ສຸກແລ້ວບໍ່? ລອງເບິ່ງດູ. ຄວາມໜຶ່ງມັນມີ 10 ຄວາມບໍ່ແລ້ວເທື່ອ. ສຸກລະ ສຸກລະ. ເອົາ ບໍ່ໄມ້ຫ້ອງໄດ້ແມ່. ໂທ້ ມືເຫຼັກຫວານີ້ນະ. ໂອ້ ມືເຫຼັກນະ. ເອົາ ສົມທົບກັນ ມືເຫຼັກມືຂາວ. ໂອເຄ ພີ່ນ້ອງເນາະ ນະ ຕອນນີ້ກະແກ້ມເຂົ້າມາ ແກ້ມກິນເຂົ້າກັນ. ກິນເຂົ້າ ປ້າ ຫຼືວ່າເຮົາເອົາມາກິນຢູ່ຊານນີ້ບໍ່? ແຈ້ງນີ້ກໍແມ ກິນນີ້ບໍ່? ວ່ານີ້ ບັດມື້ຊ່ວຍພາກັນແມ່ນ ເອົາ ກິນຫັ້ນກໍໄດ້ຊັ້ນນະ. ເຂົ້າຊົມວິວກັນ. ໂອ້ຍ ພີ່ນ້ອງກິນເຂົ້ານຳກັນເນາະ. ພໍ່ອ້າຍເພິ່ນກະໄປໃສ່ກະແຕັບຄິ້ວນະ ບໍ່ເອົາອັນຂ້າງມັນອອກຕິ? ວ່າມັນຄິ້ວອັນນູອັນມື້ວານຫັ້ນ ບັກນ້ອຍເສີນູຂະຫຍັງ. ແອບເຂົ້າໜ້ອຍ ແອບເຂົ້າໜ້ອຍ. ອັນນີ້ບາສາມິເດ້ ຜູ້ໃດບໍ່ເຄີຍກິນລະວັງ ເຜັດກໍຫຶ່ນກໍ. ມາ ເຂົ້າມາ ມາ ນັ່ງນີ້ ໄອ້ກຳນ້ອຍນັ່ງພີ້ ນັ່ງໄປ ໄອ້ນີ້ ມາເບິ່ງແອບເຂົ້າ. ໂອ້ ອັນນີ້ມີ ອັນ ໂອ້ ໃຊ້ປະໂຫຍດເນາະ. ເປັນແອບເຂົ້າໜ້ອຍ ເອົາດີນະ. ເຂົ້າໜ້ອຍຫວາ? ເອົາໄວ້ໃຫ້ກໍໄດ້ ເບຍ ເບຍນະ. ມີໄດ້ບໍ່? ມາ ກິນເຂົ້າກິນນ້ຳກັນ. ແອບເຂົ້າໜ້ອຍມັນກໍມີນີ້ ມັນບໍ່ເຊື່ອ. ມັນຢາກເຊື່ອຢ່າງຫັ້ນ. ນັ່ງ ຊິມີວຽກລົມໜ້ອຍໜຶ່ງມື້ນີ້ເດີ. ນັ່ງ ກ່ອນຊິກິນເຂົ້າລົມວຽກໜ້ອຍໜຶ່ງກ່ອນເນາະ. ແນວນີ້ເດີ ດຽວນີ້ຫັ້ນມີອັນພໍ່ນາຍອິນທະວົງ ເພິ່ນຢູ່ທາງ ແມ່ນຫະ ພໍ່ບຸນໄທ ພໍ່ບຸນໄທ. ກິນເຂົ້າ ກິນລະ ມາກິນເຂົ້າແມ່. ແມ່ ມານັ່ງ ມາໄປກິນເຂົ້າ ຫົວໜ້າເຜົ່າບຸນໄທ ມີອັນພໍ່ນາຍອິນທະວົງເດີ ພໍ່ມາທາງນີ້ກໍໄດ້ ພໍ່ມາທາງນີ້ກໍໄດ້. ອັນເພິ່ນສົ່ງເງິນມາຊ່ວຍພໍ່ລ້ານປາຍເດີ. ເພິ່ນຊິ ລາວເພິ່ນສົ່ງມານຳລູກ ແລ້ວລູກຊິອອກໄປເອົາ ມື້ແລງລູກມາໃຫ້ເດີ. ມາໃຫ້ ເພາະເພິ່ນຊ່ວຍເຫຼືອ ເພິ່ນເຫັນອັນເປັນກະໝູ່ເຮົາຄືກັນ. ອັນຍົງກັບມາມັງຈ້ອຍເອີຍ ຢາດສາລັດເນາະ ກູນຄລິບທີ່ວ່າໄດ້ຖ່າຍ ແລ້ວເນາະ ຕອນແນມຫັ້ນນະ ຕອນແນມລະຈຸຊ່ວຍເຫຼືອເນາະ ສະລົງກະມູນໄກ ອັນຖືກຢູ່ 1,100,000 ແລ້ວບວດຊິກະອັນສະບໍ່ໄດ້ ແລ້ວຮັກສາເລີ ເພາະວ່າເງິນ ຂອບພະຍາມ ມັກແນ່ ຂອບພະຍາມ ຍົງ ຂອບພະຍາມ ຂອບພະຍາມຍົງທີ່ວ່າຈ້ອຍ ແຕ່ວ່າອັນທີໜຶ່ງ ອັນທີສອງລະແມ່ນ ມີ FC ຢູ່ທາງນະຄອນຫຼວງວຽງຈັນ ເພິ່ນຢາກເອົາສອງພໍ່ລູກນີ້ໄປເຮັດວຽກ ໄປເຮັດວຽກແລ້ວເປັນເງິນເດືອນ ແລ້ວເປັນເງິນເດືອນໃຫ້ກິນ ກິນນຳເພິ່ນ ຢູ່ນຳເພິ່ນ ແລ້ວກະວຽກກະມີແຕ່ວ່າອະນາໄມຫໍເຮືອນທຳມະດາ ແລ້ວກໍມີອັນ ແລ້ວກໍໄປໄວ້ເກືອເປັດ ເກືອປາ ເອົາຫົວອາຫານໄປຫວ່ານໃຫ້ກິນຊັ້ນນະ ເປັນວຽກທຳມະດາສາມັນນີ້ແຫຼະ. ແລ້ວກໍຄັນວ່າຊິໄປກໍຊິແມ່ນບັດລົງວຽງນີ້ຊິໄປສົ່ງເລີຍ ຊິໄດ້ເອົາອັນລູກສາວລີໄປເຂົ້າໝໍຕື່ມເດ້. ຈັ່ງໃດກໍຊິໄປຢູ່ຕິ? ໄປ. ເພາະວ່າແນວນີ້ ຄັນເຮັດວຽກສວນກ້ວຍຈີນກໍເປັນຫ່ວງ ໜຶ່ງບັກນ້ອຍໆແດ່ ສອງມາກໍອີ່ພໍ່ກໍສຸຂະພາບກໍຄືວ່າແຫຼະ ເຖົ້າແລ້ວເນາະ ຢ້ານມັນໄປຖືກສານເຄມີຫຍັງຕ່າງໆຫັ້ນນະ. ຊັ້ນກໍຕົກລົງໄປເນາະ ໄປເບິ່ງກ່ອນເນາະ. ກິນບາດນີ້ ກິນເລີຍພໍ່ ກິນກັນ. ເລື່ອງວຽກງານສະຖານທີ່ນີ້ກໍບໍ່ຕິບໍ່ເຮັດອີ່ຫຍັງແຫຼະ ມີແຕ່ວ່າຮ່າງກາຍເຮົາບໍ່ພຽງພໍ ຫາກບໍ່ວ່ອງບໍ່ໄວ ເລື່ອງເຮັດນີ້ເຮັດເທົ່າໃດກໍເຮັດໄດ້ ແຕ່ຫາກບໍ່ໄວຊື່ ໆ ມັນເປັນອັນນັ້ນນະ ມັນຊ້າແລ້ວ. ຂ້ອຍເຫັນແຫຼະ ເປັນວຽກອະນາໄມຊື່ໆ ແບບ ອັນນີ້ຍັງເປັນອະນາໄມກວ້າງ ອັນນັ້ນເປັນອະນາໄມເຮືອນຊື່ໆ ອ້ອມແອ້ມຫຍັງຕ່າງ ແລ້ວກໍ ນັ້ນລະ ຄ່ອຍເປັນຄ່ອຍໄປເນາະ. ເອົາ ພໍ່ກິນເດີ. ໂອ້ ພໍ່ບຸນໄທ ອັນນີ້ປາໝຶກ ມາຫຼິ້ນນຳເດີ. ມາຫຼິ້ນບໍ່ ຫຼືມາຄອນອື່ນບໍ່ ນັ້ນນີ້ນະ. ຢ້ານຢູ່ ຢ້ານມາຄອນອື່ນຢູ່ ນັ້ນນີ້ນະ. ຢ່າ ອີພໍ່ໃຫ້ລູກ ລູກຖິ້ມ ບໍ່ເປັນຕາເອົາ. ນີ້ຖອກຖິ້ມໝົດເລີຍ ເສຍດາຍເງິນເອີຍ ເສຍດາຍເງິນຕັ້ງ 300,000. ຢ່າ ເທື່ອໜ້າລະຝາກລະຕາກແຮງເດີ ບໍ່ໃຫ້ມັນອອກດອກເດີ. ດອກລະເອົາບໍ່ໄດ້ ນີ້ລູກໄປຖິ້ມມັນເດີ ບໍ່ເຊື່ອ ຢູ່ກອງນະ ລູກໂລດຖິ້ມໝົດເລີຍ. ຄັນບໍ່ຕາກກະແມ່ນຝາກລະຂ້ຽວອອກມາເລີຍ. ຝາກລະກະຂ້ຽວອອກມາ ຂ້ຽວອອກມາ ຂ້ຽວອອກມາລູກ ນີ້ຕາກນີ້ ຕາກເອົາ. ຕຳເຊື່ອງແຕ່ລະອັນນະ ວຽດດຳ ປະທ້າວພະນາງ ມັນເອີຍ ອ້ອມນະ ມັນ ມັນດຶກນຳ ຍ້ອນແລ່ນໄປແລ່ນມາໄລ່ກຸ້ງນີ້ແຫຼະ. ຢູ່ປະທ້າວຫັ້ນເດ້. ທ້າວພະນາງທາງນ້ຳເຊື່ອງເຮົາ. ເພິ່ນນະດີເຈີມີກຸ້ງຫຼາຍແລ້ວ ມັນຂຶ້ນເນາະ ນ້ຳຂຸ່ນແລ້ວ ນ້ຳລະຂຶ້ນຫັ້ນ ເພິ່ນນະດີເຈີ ແລ່ນຄົບຕົວນີ້ຄົບຕົວນັ້ນ ເອົາລະ ພະລາດລົງຫັ້ນກໍດຶກນ້ຳຢູ່ຫັ້ນແລ້ວ. ອ້າຍຄຳນ້ອຍບໍ່ຕ້ອງກິນເຫຼົ້າເດີມື້ນີ້ເດີ. ບໍ່ໄດ້ກິນ. ມື້ດຶງກໍຈະໄປປ່າກັນ. ໄປປ່າ. ເອົ້າ ໄປຈົນຂຶ້ນຮອດເນາະ. ໄປປ່າແລ້ວ ມາຊ່ວຍພໍ່ໄປຊື້ເອົາຖ່ານເດີ. ຖ່ານກັບອັນມວຍ ເລີກໄປປ່າກັນ. ເຂົາອີໝົກມາເລີຍເປາະ ມາເລີຍ. ໃຈຈອມ ໄຄດີລະ. ໂອ້ ດີ. ປ້າ ມັນເອົາອີຈອມນີ້ຊະວະ ໄປມົວບໍ່? ມັນແຈ່ວ ມັນຈອມ. ແຈ່ວອັນນີ້ຈ້ຳໜ້ອຍເດີ ຈ້ຳຫຼາຍລະຄືນ. ມາແບບອັນນະ ຈັງກະ ແບບດຽວມາ ມາກຸງເອັນ ລອງແຈ້ງ ລອງແຈ້ງ ຈັງ ເອົາເບີ ແມ່ນປັກຕັກຍາກ ເຫັນໂລດຈະລະ. ໂອ້ ເພິ່ນຢູ່ ໂອ້ ກຳຈະແມ່ນຫົວ ແລ້ວນີ້ແຫຼະເວີຍ ເພິ່ນກໍອ້ອມໂອ້ຍອາມ ດຳ ຈັງ ຄື ລອງແຈ້ງ ດຽວມາລອງແຈ້ງ ອ້າຍລະຈັງວຽກ. ສະແດງວ່າໄປພຸ້ນໄປພີ້ເລີຍ ຊອກວຽກນະ. ບໍ່ ປີກາຍນີ້ ຍັງໂອເບືອແຈ່ວທີ່ໂອມາໂອ້ຍກິນແນວໂອຮີບຍັງໂອອາສະແຫຼະ ມີເພື່ອນນະ ວຽກນຳມາປີດອ່ະ ເຈັດ ປ້າ ອຳຈູກຸນຮຽນຊະ ຈູຈະອຳຈູຈັດກາງໄດ້ກຸກັບອ້າຍ ເອົາ ພໍເອົາໝາກເຜັດແດ່ວ່າ. ສະແດງວ່າ ໂອ້ ພີ່ນ້ອງເອີຍ ບັກອ້າຍນີ້ຢາກເຂົ້າໂຮງຮຽນ ແຕ່ວ່າຢາກເຂົ້າບໍ່ໂຮງຮຽນ? ເຂົ້າແລ້ວ ແມ່ຄູມັກເອົາແຊຟາດຢູ່ພຸ້ນ. ໂອ້ ຕົວເອງດື້ຕິ ແມ່ນບໍ່ ດື້ບໍ່? ຂຶ້ນກໍກ້ວຍ ຄູຈັບແຊແລ່ນໄລ່. ໂອ້ ຕົວເອງດື້ ດື້ ຄັນວ່າ ແມ່ຄູຢູ່ນຳບໍ່ລອດແລ້ວ. ໂອ້ ມັນຄືຊິດື້ເດ້ພີ່ນ້ອງ ວ່າເດັກນ້ອຍເນາະ. ຈະໄດ້ບໍ່ເຂົ້າໂຮງຮຽນນະ ເຂົ້າຢູ່ນຳອ້າຍບໍ່? ຮະ? ໃຫ້ພໍ່ໄປຫາເງິນຜູ້ດຽວແລ້ວເຂົ້າໂຮງຮຽນນຳອ້າຍບໍ່? ແນວໃດກໍໄປນຳພໍ່. ຢ່າດື້ເດີ. ໄປເບິ່ງອ້າຍກ່ອນ. ແນ່ ໄປວຽກເພິ່ນຢືມເພິ່ນແຫຼະ ບໍ່ຕ້ອງດື້ເດີ. ເຮົາເປັນລູກຈ້າງ ເຮົາຕ້ອງຟັງຄວາມ. ມັນກໍບໍ່ນັ້ນດອກ ມີແຕ່ວ່າສຳຄັນເຮົາຫັ້ນແຫຼະ ຢ່າສູ່ໄປດື້ ຢ່າໄປຂີ້ລັກ ຢູ່ໃສກໍຢ່າ ບໍ່ຂີ້ລັກມັກຈົກ ບໍ່ຂີ້ດື້ ສ່ຳນັ້ນແຫຼະ ພະຍາຍາມເຮັດວຽກ. ທີ່ແທ້ກໍຢາກເຂົ້າໂຮງຮຽນ ໂອ້ ອ້າວ ນີ້ນະ ຜູ້ເຈົ້າຢາກກິນນຳເຮົານີ້ ດຽວກິນເຂົ້າແລ້ວກ່ອນທ່ານເດີ. ເຄີຍເຮັດວຽກ ເພາະ ເຄີຍເຮັດວຽກນີ້ໄດ້ເງິນເດືອນສູງສຸດເທົ່າໃດ? ໄດ້ເປັນເດືອນ ໄດ້ເປັນໝື່ນ ໄດ້ເປັນເດືອນ 2 ລ້ານປາຍ 2 ລ້ານ 8 2 ລ້ານ 5 2 ລ້ານ 5 2 ລ້ານ 8 ແນ່ ໄປຢູ່ນີ້ນະ ໄປຢູ່ນຳ FC ທີ່ວ່າເຂົາຕິດຕາມຊ່ອງເຮົານີ້ແຫຼະ ໄປເຮັດວຽກນີ້ກະມີຫຍັງລູກກະຊິໄປສົ່ງ ແລ້ວລູກກະຊິເບິ່ງ ລູກກະໄປຢາມຕະຫຼອດເດີ ແລ້ວເບິ່ງວ່າ ຄັນເຮັດເດືອນໜຶ່ງສອງເດືອນ ໂອ້ ກະວ່າຢູ່ໄດ້ບໍ່ກະຢູ່ ຖ້າຢູ່ບໍ່ໄດ້ກະບອກເດີ ເພາະວ່າກະຄິດວ່າເປັນບ່ອນທີ່ວ່າສຸດໆແຫຼະ ເພາະ FC ເດ້ ເພິ່ນກະເປັນຄອບຄົວຂອງພະນັກງານຕຳຫຼວດ ພີ່ນ້ອງເນາະ ເພິ່ນກະອາໄສດູແລເຮືອນຊັ້ນແຫຼະພີ່ນ້ອງ. ສຳຄັນອັນດຽວຈື່ໄວ້ເດີ ຫ້າມຂີ້ລັກເດີ ຢາກໄດ້ຫຍັງລະຂໍເດີອ້າຍເດີ. ລູກບໍ່ຂີ້ລັກລູກ. ບອກທັງສອງຫັ້ນແຫຼະ ອັນນີ້ເວົ້າກ່ອນ ຢູ່ໃສກະຢ່າ ເຮັດວຽກຫຍັງກະແຕ່ຕ້ອງຊື່ສັດ ບໍ່ໃຫ້ຂີ້ລັກ ຢາກໄດ້ຫຍັງ ໂອ້ ຢາກກິນຊິຕາຍກະຢ່າ ຂໍເພິ່ນ ຄົນເຮົານີ້ຄວາມດີເທົ່ານັ້ນ ເພິ່ນ ເຮົາເຮັດວຽກໃຫ້ເພິ່ນ ເພິ່ນກະເບິ່ງເຮົານະ. ບໍ່ຈັກນະ. ບໍ່ເຮັດໄດ້ຄືໝໍ້ເຟືອງ ເຫັນບໍ່ ຫ້ອງນ້ຳກະບໍ່ໃຫ້ຜູ້ອື່ນໃຊ້ ເປັນຂອງຕົວເອງ ອັນໃດກະເປັນຂອງຕົວເອງໝົດ ອັນນີ້ທັງທີ່ວ່າຕົວເອງນະ ບອກຄວາມໝົດນະ ຄືອ້າຍເຟືອງນະມາຈ້າງຂ້ອຍ ຢູ່ນຳຂ້ອຍຫັ້ນນະ ຢູ່ນຳພໍ່ຕອງເລື່ອງນະ ຕົວເອງກະເປັນລູກຈ້າງຄືກັນ ຕົວເອງເປັນຄົນຈ້າງກັນ ສຸດທ້າຍມາວ່າອັນໃດ ອັນໃດເປັນຂອງຕົວເອງໝົດເດ້ ອັນນັ້ນກະຄົນບໍ່ດີ ບໍ່ຕ້ອງເຮັດແບບນີ້ເດີ ແບບນີ້ບໍ່ເອົາ ຢູ່ໃສໃຜກະບໍ່ມັກ. ເພິ່ນວ່າຫຍັງວ່າລົດ ລົດຕົວເອງຄັນໜຶ່ງ ເພິ່ນວ່າລົດຄັນໜຶ່ງ ລົດຫັ້ນມັນກະອອກຊື່ລາວ ແຕ່ວ່າແຕ່ເຮົານີ້ເປັນຄົນຊື້ໃຫ້ ຄັນແຕ່ເຮົາບໍ່ຊື້ ລາວບໍ່ມີປັນຍາຊື້ດອກ ລາວຊິເກັ່ງສ່ຳໃດລາວກະບໍ່ຊື້ໄດ້ດອກ. ເຮືອນຫັ້ນແບບດຽວ ລົງມາ. ຖ້າເມຍຕົວເອງຄຳເດືອນແລ້ວແຫຼະ ຂຶ້ນມາຢູ່. ວ່າເມຍ ເມຍ ເອກະສານຍັງບໍ່ທັນມີ ຍັງວ່າໂອນວ່າເປັນເມຍ ຂີ້ໂຄ້ນັ້ນເຂົາວ່າ. ນີ້ລົງໄປ ລົງໄປ ແມ່ນຈະເຮົາກິນໄປ ເອົາ ພຸ້ນ ລົງໄປ ໄປ ເຊະ ໄປ ໄປ ເບື່ອຮອດບັກໄລ່ນະ ດຽວນີ້ເຫັນໝາໂຕນີ້ນະ. ມັນຊິເປັນເຫັນບັກໄລ່ຊອງອີກແລ້ວນີ້. ໂອ້ຍ ບໍ່ໄປອ່ະ ໂອ້ລະ. ຈະລວດຈິງນະ ຈະເສັ້ນກາງຢູ່ອະ. ໄດ້ກິນອົບໜູຍ້ອນບັກອ້າຍນ້ອຍ ເອົາແຕັບໃຫ້ໄປໃສ່ ອັນນີ້ນີ້ບໍ່ຮູ້ໄປໃສ່. ລູກບໍ່ຊອກມັນບໍ່ມີດອກແຕັບ. ບໍ່ ກະແຕັບ ກະແຕັບນະ ກັບນະ. ບອກຄົນໜຶ່ງລະ ພໍ່ໄປຊື້ເອົາໃຫ້ແດ່ ລູກໃສ່ວ່າ. ບັກກະໄລ່ພຸ້ນນະ ໃສ່. ນີ້ພໍ່ກໍຊື້ແລ້ວ ກໍໄດ້ແລ້ວ. ເອົາຊື້ມາໃສ່ ບໍ່ເທື່ອໄປໃສ່ເດ້ ກິນເຫຼົ້າແລ້ວກໍລືມແລ້ວເລີຍ. ໃສ່ແຕ່ 12 ໄດ້ 12. ມັນໃສ່ 12 ລ່າງ ທັງກັບມັນເດ້ ກັບເກົ່າແດ່ ກັບເມີແດ່. ແລ້ວລູກຊອກ ໄດ້ແຕ່ສອງໂຕ ເມື່ອວານເພິ່ນໄດ້ສາມ ເພິ່ນໄປຢາມເທື່ອໜຶ່ງຫັ້ນ ເພິ່ນວ່າໝົດແລ້ວ ກັບເອງໄປຢາມໝົດແລ້ວ ໄດ້ສອງໂຕ ມັນນອນຫັ້ນຢູ່ ຢູ່ເປັນແນວເດີ. ເອົາບໍ່ ອັນນີ້ປາ ມັນຢາກໄປເບິ່ງ ມັນວ່າ ໂອ້ ກັບເຮົາຍັງນະພໍ່ເອີຍ ວ່າ ເອີ ຍັງໄປຊອກແລ້ວນີ້ ມາຊອກບໍ່ໄດ້ເບິ່ງອ້າຍ ໄປຕີ ມັນໄປຊອກແທ້ ມັນຖືກອີກໂຕໜຶ່ງ ເປັນສາມເມື່ອວານນີ້. ໃສ່ຫຸ່ນໄດ້ ວຽກ ທຳຄັນນາ. ເຮັດດີບໍ່ດີ ອ້າຍເຟືອງກໍເຮັດບໍ່ໄດ້ ຫາເຊົາຫັ້ນນະ ໂອ້ ຜີບ້າ. ບໍ່ເໝາະສົມເພິ່ນວ່າ ບໍ່ເໝາະສົມ. ອັນນີ້ໄປທາງອື່ນແມ່ນບໍ່ເພິ່ນວ່າ? ມີສິດອັນໃດຊິມາໄລ່ຜີບ້າ? ໂອ້ຍ ຈະໄດ້ ຄັນນ້ອງນົກໄດ້ຜົວນີ້ຄືຊິປ້າ ໄປໃສຄືຊິໂຄຂະໜາດລະ. ເພິ່ນວ່າຕົວເອງຢູ່ນີ້ ແຕ່ວ່າມັນໂຕເປັນຫົວໜ້າ ເພິ່ນວ່ານັ້ນ. ເພິ່ນຕົກລົງໃຫ້ໂຕເປັນຫົວໜ້າ. ຄັນຈະເປັນລະໂຕ ແລ້ວບໍ່ສັ່ງເວົ້າສັ່ງວ່າຫຍັງ ຄັນເປັນກໍໃຫ້ລູກຫັ້ນຂຶ້ນເຮັດແທນຕົວເອງ ເພິ່ນວ່ານັ້ນ. ເກີດບໍ່ມີແນວຄົວເນາະ. ນີ້ມັນຢືນຢູ່ນີ້ແຫຼະ ຢູ່ຂຶ້ນໄດຕົວນີ້ແຫຼະ ບາງວັນ. ຂ້ອຍບໍ່ຕອບຫຍັງ ເຮັດຫຍັງ ຂ້ອຍບໍ່ຢາກຕອບ. ໂຕແມ່ນຜູ້ທຸກເດ້ ຜູ້ລູກຈ້າງ ບໍ່ຢາກຕອບ ຊິມີ ມີຫຍັງກະຢ່າ ຄັນມີອັນໃດມາເລົ່າໃຫ້ຟັງໂລດ ເພາະວ່າທຸກຢ່າງຕັດສິນຊີ້ຂາດຢູ່ນີ້ຄືກັບລູກຄົນດຽວເທົ່ານັ້ນ. ມັນບໍ່ແມ່ນລາວດອກ ລູກນີ້ແຫຼະ ເຂົ້າກິນທຸກຢ່າງກະຊື້ມາກະແມ່ນລູກນີ້ແຫຼະຊື້ມາໃຫ້ເຂົາກິນ. ເຂົາອັນນີ້ ໂອ້ຍ ຕາຍ ຕາຍ ອັນໃດກະພໍອັນໃດ ພີ່ນ້ອງເອີຍ. ນຶກວ່າແມ່ນຕົວເອງ ຂ້ອຍກໍ ຂ້ອຍບໍ່ຮູ້ເດ້ ກໍຟັງຄັນເພິ່ນລົມຫັ້ນແຫຼະ. ຖືວ່າມີຄວາມຈິງເນາະ ບໍ່ຕົວະເນາະ. ໂອ້ຍ ຕົວະ ມັນເອົາໜ້າສ່ອງໜ້າມາເວົ້າກັນ ຈະເວົ້າແບບນີ້. ເພາະວ່າບັດມື້ຊິອັນນັ້ນເດີ ບັດມື້ຊິລົງໄປ ເຮົາໄປເຮັດວຽກກ່ອນ ແລ້ວຊິເອີ້ນມາລົມ ແລ້ວກໍຊິບອກໃຫ້ລາວເປັນຄົນແບບນີ້ຕື່ມຫັ້ນນະ. ບໍ່ຕ້ອງເຮັດແບບນີ້ ບໍ່ຕ້ອງເວົ້າເດີ. ຄັນເວົ້າມາປະຕິເສດ ປະຕິເສດຢ່າງດຽວວ່າຕົວເອງບໍ່ເວົ້າເດ້ ຄົນອັນນັ້ນນະ. ເຫັນບໍ່? ເອົາ ວ່າຄຸມື້ໃດຢູ່ອັນນັ້ນນະ ໄປໂລະຈົກ ອັນນີ້ຈົກຫີເຂົານະ ເຂົາມາຟ້ອງລາຍງານວ່າຕົວເອງບໍ່ເຮັດ ວ່າໄປເຊື່ອເຂົາອີ່ຫຍັງຕ່າງ. ອັນນີ້ມັນເມື່ອຍອອກຊະ. ເດີ ຖ້າເບິ່ງໄວ້ເດີ ຄັນບໍ່ປະຕິເສດ ວ້າວ ເອີຍ ນັ້ນແຫຼະ. ຜູ້ໃດຊິຢູ່ກໍຊິສອນໃຫ້ມັນດີໆ. ເອົາ ກິນອີ່ມເດີ. ໂອ້ ເປັນມີປະແລ້ວ. ໂອ້ຍ ມີເລື່ອງທຸກກະທຸກນັ້ນ. ອ່ະ ກິນສະເພາະເຈົ້າ ມາ ອ່ະ ອີ່ມ ບໍ່ນຳມາກິນ ມາກິນແລ້ວ ສະກຸດສະກັດຕອນເຊົ້ານີ້. ວິທີນັ່ງກິນເຂົ້ານີ້ ຊິເຮັດແນວນີ້ ຕ້ອງນັ່ງດີໆ ນັ່ງເປັນລະບົບລະບຽບ. ເຮັດສະນັ້ນຄືກັບຕ້ອງເລື່ອງເດ້ ຢູ່ປ່າເດ້ ເຂົາວ່າເຮັດສະນັ້ນເນາະ ພາກໄທເນາະ ຄືເຮົາກິນຢູ່ປ່າເນາະ ມັນເຍາະເລີຍເຮົາເນາະ. ເລີຍມາ ແຈ່ວຕຳຄືນ ແຈ່ວປາ ຄັກໄປໜ້ອຍໜຶ່ງ. ໂອ້ ໂອ້ຍ ຕຳນະ ໃບອັນນັ້ນເຫັນຫຼາຍຄືວ່ານ້ອຍ. ເອົ້າ ຕຸມານ ເສຍດາຍເດ້. ເກືອມາກກັບມັນ. ເອົາ ເອົາ ເຮ້ ເອົາ ຕົວໃຫຍ່ ມາກໍມາຈ້າວແທ້ວ່າ ຄັນໄດ້ມີມັນກໍບໍ່ຂຶ້ນ ມັນໂດດຂຶ້ນແນວນີ້ ສົມລະຢູ່ປ່າ ເອົ້າ ຄັນໄດ້ກໍມີບໍ່ຂຶ້ນເນາະ. ຂຶ້ນແລ້ວ. ອ່ະ ນີ້ບັກໄລ່ປ້ອມມັນນີ້ ເອີຍ ຄືເຫັນແຕ່ໜ້າມັນນີ້ ບໍ່ເກືອເດີ ກໍສະຫາຍໃຈ ໃສ່ລົມຫາຍໃຈນຳກັນ. ຖືວ່າແນວນັ້ນລະພີ່ນ້ອງເນາະ ຖືວ່າທ້າຍສຸດນີ້ກໍຂອບອົກຂອບໃຈເນາະ ທາງພໍ່ນາຍອິນທະວົງເນາະ ທີ່ໄດ້ ອັນນີ້ຍ່າງກາຍອັນນັ້ນແນ່ ຄ່ອຍມູບແດ່. ຄົນນັ່ງນີ້ນະ ບໍ່ຕ້ອງກາຍແບບນີ້ນະ ມີມາລະຍາດເດີ. ບອກຫຼາຍຢ່າງແດ່ ຟັງໄດ໋. ຕົວເອງຄັນຊິຢູ່ໃນສັງຄົມໃດກໍຕ້ອງອັນນັ້ນ ໂອ້ ບອກຫຼາຍເທື່ອແລ້ວ ໄປກໍຕ້ອງມູບ ຄັນບໍ່ຈຳເປັນກໍບໍ່ຕ້ອງກາຍ ໄປທາງຫຼັງພີ້ກໍໄດ້ ປ່ຽນໄດ໋ ບໍ່ແມ່ນວ່າອັນນີ້ແຫຼະ ເຂົ້າໂຮງຮຽນໃຫ້ຄູຈຶ່ງຈັບໄມ້ແຊໄລ່ຕີ ຍ້ອນຫຍັງ? ຍ້ອນຕົວເອງແນວນັ້ນແຫຼະ ໃຜຊິບໍ່ຕີເປັນແນວນັ້ນ ຮຽນເອົາເດີ ບໍ່ແມ່ນອ້າຍຮ້າຍເດ້ ອ້າຍສອນ ຢູ່ໃນສັງຄົມຈະຕ້ອງ ເຂົານັ່ງຢູ່ນະ ຖ້າບໍ່ຈຳເປັນນະ ຄັນວ່າມີທາງນະ ບໍ່ຕ້ອງກາຍໜ້າເດັດຂາດ ຕ້ອງໄປທາງຫຼັງພຸ້ນເດີ ຄັນວ່າ ໂອ້ ແນວໃດກໍມັນບໍ່ມີທາງໄປແລ້ວ ຂໍອະນຸຍາດເດີ ກົ້ມ ແລ້ວກໍເອົາມືນີ້ນະ ເຮັດຊະນີ້ ກົ້ມໄປ ຂໍອະນຸຍາດກາຍໜ້າເດີ ຕ້ອງເຮັດແນວນີ້ເດີ ຈື່ໄວ້ ອັນນີ້ຍ່າງຕັດພຸ້ນຕັດພີ້ ບໍ່ດີ ນັ້ນຄືເອີ້ນນະ ຮຽນເອົາເທື່ອເລັກເທື່ອນ້ອຍ ກໍຖືວ່າຂອບອົກຂອບໃຈເນາະ ທາງພໍ່ນາຍອິນທະວົງເດີເນາະ ພ້ອມດ້ວຍຄອບຄົວທີ່ສົ່ງເງິນສົ່ງຄຳມາໃຫ້ທາງສອງພໍ່ລູກຈຳນວນ 50 ຫຼຽນເນາະ ແລ້ວກໍ 50 ຫຼຽນໃຫ້ບ່າວບຸນນຳ ນຳໃຊ້ໃນຄອບຄົວ ແລ້ວກໍຄອບຄົວທີສອງ ກໍຄືເອົາຄອບຄົວທີ່ຈະເອົາໄປເຮັດວຽກເນາະ ກໍຄືຄອບຄົວແມ່ ນັ້ນກໍພີ່ນ້ອງ ບ່າວບຸນນຳກໍເຊບຊື່ໄວ້ແລ້ວລະ ຈະໄດ້ໂທຫາເພິ່ນເນາະ ແຕ່ວ່າຄລິບນີ້ບ່າວບຸນນຳຈະຂໍອະນຸຍາດຈົບຄລິບສ່ຳນີ້ກ່ອນ ແລ້ວກໍພົບກັນໃໝ່ໃນຄລິບຕໍ່ໄປເດີ. ຄລິບນີ້ບ່າວບຸນນຳຂໍກ່າວຄຳວ່າ ສະບາຍດີ. ອັນນີ້ແມ່ນເດີ ອັນນີ້ເດີ.